ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກະໝໍທອງກໍເຂົ້າປ່າຫາຢາມາບອກພີ່ນ້ອງເນາະ ໃຫ້ຮູ້ຢາດີກະເພາະຫັ້ນນະ ທີ່ວ່າຫຼາຍຄົນຍັງບໍ່ເຂົ້າໃຈພີ່ນ້ອງເນາະ ເພາະວ່າຊິເອົາມາໃຫ້ມັນຄົບທຸກຢ່າງ ແຕ່ວ່າມັນກໍຊອກ ບາງຢ່າງກໍເຫັນ ບາງຢ່າງກໍບໍ່ເຫັນ ແຕ່ໃບມັນແຫ້ວກ່ອນລະເດ້ເນາະ. ຈະໃຫ້ຂ້ອຍບອກແນວໃດໃຫ້ມັນຄົບທຸກຢ່າງແລ້ວມາສະເໜີນະ ຍັງບໍ່ທັນຄ່ຳເນີ ມັນແຫ້ວກ່ອນລະເດ້ ໃບມັນນະ. ນີ້ ອັນນີ້ໄດ້ແຕ່ອັນນີ້ ສ່ວນປະສົມຢາດີກະເພາະນີ້ ຄົນທີ່ເປັນກະເພາະອັກເສບກະເພາະ ທີ່ວ່າບາງຄົນນີ້ລຳໄສ້ແກ່ຈົນອັກເສບ ຖ່າຍເປັນເລືອດອອກມາເລີຍໄດ໋ ຖືວ່າສອງໝໍຖືວ່າຢຸດເລີຍແຫຼະເລືອດນະ ຮັບປະກັນ 100% ພີ່ນ້ອງ. ຫຼືວ່າຖ່າຍເປັນເລືອດເປັນຕິ່ງອອກມາເນາະ ເປັນລິດສີດວງຫັ້ນນະ ລິດສີດວງໃນອອກມາເນາະ ຫຼືວ່າກະເພາະຊຳເຮື້ອເຮື້ອລັງ ມັກເຈັບອອກ ຮ້ອນຄໍ ເອື້ອມອອກ ສົ້ມໆ ຂົມປາກ ມີກິ່ນເໝັນ ປາກມີກິ່ນເໝັນເນາະ ມັກເອື້ອມມັກຕົດ ຫຼືວ່າຍືງທ້ອງ ຂັດທ້ອງ ທ້ອງອືດທ້ອງເຟີ້ ຖືວ່າຂ້ອຍຊິຈັດໃຫ້ມັນເຕັມຊຸດໜັກ ຈັດໜັກເລີຍຊຸດນີ້ນະ ຖືວ່າຄົບຊຸດ ແຕ່ວ່າມີບາງອັນຈວບ ບາງອັນບໍ່ຈວບນີ້. ໂຕນີ້ແມ່ນ ໃຫ້ພີ່ນ້ອງໄດ້ຮູ້ ໂຕນີ້ແມ່ນອັນນ່າ ເຄືອໜາມແທງນີ້ພີ່ນ້ອງນີ້ ທີ່ຫຼາຍຄົນອັນບໍ່ເຂົ້າໃຈມັກຖາມນະ ກົກໜາມແທງເນາະ ໜາມແທງໂຕນີ້. ອັນນີ້ແມ່ນອັນນ່າ ເຄືອເຂົ້າເລືອດເດີ ເຄືອເຂົ້າເລືອດທີ່ພີ່ນ້ອງບໍ່ຮູ້ຫັ້ນນະ ດຽວໃຫ້ເບິ່ງກັນ. ເຄືອເຂົ້າເລືອດນີ້ ເຄືອນ້ອຍມັນຈະເປັນແນວນີ້ ໂຕແມ່ມັນຈະເປັນແນວນີ້ນະ ຍອດແນວນີ້ນີ້ ຖ້າກົກໃຫຍ່ມັນຈະເປັນແນວນີ້ ເຄືອເຂົ້າເລືອດນີ້. ໂຕນີ້ລະມັນຢຸດເລືອດ ຢຸດອັນນ່າ ສະໝານບາດແຜຢູ່ໃນຫັ້ນນະ ຢູ່ໃນລຳໄສ້ເຈົ້ານະ ເຄືອເຂົ້າເລືອດນີ້. ໂຕແກ່ລະມັນອັນນີ້ ເຄືອເຂົ້າເລືອດ ໃບຍອດແດງເນາະ ແລ້ວຍອດອ່ອນ ຍອດນັ້ນເນາະ ເຂົ້າເລືອດ. ແລ້ວກະອັນໂຕເຄືອນີ້ ອັນນີ້ກໍແມ່ນອັນນ່າ ເຄືອເຂົ້າເລືອດ ແຕ່ວ່າໂຕຜູ້ມີ ໂຕຜູ້ໂຕແມ່ນີ້ ປະສົມເຂົ້າກັນໄດ໋ ໂຕຜູ້ໂຕແມ່ນີ້. ອັນນີ້ຍອດຂາວ ອັນນີ້ຍອດແດງ ຍອດຂາວ ອັນນີ້ຍອດແດງເດີ ເຄືອໜາມແທງ. ແລ້ວກະມີແດງດ້ານ ມີເຄືອເຂົ້າເລືອດ ແລ້ວກະໜາມແທງ ຂ້າມເຄືອ ແລບລິງ ໝາກແໜ່ງ ໝາກແໜ່ງປ່ານີ້ ແລ້ວກະຕອງເທົ້າຄົນ ເຄືອຫັນ ກົກຕິ້ວເນາະ ຕິ້ວເອົາທັງຜູ້ທັງແມ່ກໍໄດ້ ທັງໃບກ້ຽງ ທັງໃບຄົນເນາະ ແລ້ວກະກົກເຫຍົາເນາະ ໝາກເຫຍົາເຮົາປູກອັນນີ້ມັນສະໝານບາດແຜໄດ້ດີເດີ ເອົາໃສ່ໜ້ອຍກົກເຫຍົາເດີ. ເອົາແຕ່ໂຕມັນແກ່ເດີ ພີ່ນ້ອງຈື່ໄວ້ ຖ້າບໍ່ຈື່ແລ້ວກະມາປັ່ນເອົານຳໝໍ ມື້ນີ້ໝົດມື້ ຮອດຕອນສວຍແລ້ວ ໄດ້ຢາໄດ້ສ່ຳນີ້ພີ່ນ້ອງ ຍອມໄດ໋ ເພື່ອຊິໄດ້ຢາມາໄດ໋. ໂອ້ ເຂົ້າປ່າແຕ່ເຊົ້ານີ້ 12 ໂມງ 1 ໂມງສວຍແລ້ວນີ້ ນັ່ງໄດ້ສ່ຳນີ້ນະ ຊິໄປຕໍ່ໄປນີ້ນະ ໄປອອກທາງດີແລ້ວ ຊິໄປທາງອ້ວຍຕື່ມເນາະ ໄປຊອກຢາໃໝ່ພີ່ນ້ອງ ມາປັ່ນໃຫ້ພີ່ນ້ອງນີ້ແຫຼະ ຢາກໃຫ້ທຸກຄົນຫັ້ນນະ ໄດ້ກິນໄດ້ດີເນາະ ຜູ້ໃດຢາກໄດ້ກໍມາປັ່ນເອົາກໍໄດ້ ຫຼືວ່າຮູ້ທີ່ຂ້ອຍເວົ້າຫັ້ນນະ ຂ້ອຍມາບອກຫັ້ນນະ ອັນຮູ້ແລ້ວກໍໄປເອົາເອງກິນເອງ ຍິ່ງເປັນການດີເດີ ມາບອກມາຊ່ວຍສ່ຳນີ້ແຫຼະ ບໍ່ມີຫຍັງຊ່ວຍ ມາເອົາຄວາມຮູ້ທີ່ມີເນາະ ທາງດ້ານສະໝຸນໄພຢາພື້ນເມືອງ ຕຳລາຢາໝໍທອງ ມາບອກພີ່ບອກນ້ອງເນາະ ຜູ້ໃດບໍ່ເຂົ້າໃຈກໍກົດແຊ ແລ້ວກໍຝາກຄອມເມັນໄວ້ເນາະ ບໍ່ເຂົ້າໃຈອັນໃດ ຫຼືວ່າຢາກມາປັ່ນເອົານຳຂ້ອຍ ກໍຂ້ອຍຊິປັ່ນໃຫ້ເດີ. ຜູ້ໃດເບິ່ງຄລິບນີ້ແລ້ວກໍຢ່າລືມກົດໄລກົດແຊ ເປັນກຳລັງໃຈ ເພື່ອວ່າຊິເຂົ້າປ່າໄປອີກ ໄປຊອກຢາໝົດໃໝ່ ແບບໃໝ່ມາແນະນຳໃຫ້ພີ່ນ້ອງເຮົາທຸກຄົນໄດ້ຮູ້ໄດ້ເຫັນເນາະ ໄດ້ນຳໃຊ້ ເປັນທາງເລືອກໜຶ່ງທີ່ວ່າບໍ່ໃຊ້ງົບຫຼາຍເນາະ ແລ້ວກະອີກຢ່າງກໍແທບຈະບໍ່ໃຊ້ງົບເລີຍ ຖ້າເຮົາຮູ້ເອງ ເຮົາໄປເອົາເອງກິນເອງເດີພີ່ນ້ອງເດີ.